ສະບາຍດີທຸກຄົນໃນໂຊຊຽວເນາະ. ຂ່າວທີ່ກຳລັງດັງຕອນນີ້ກໍຄືເດັກນ້ອຍອາຍຸ 11 ປີ ຂັບລົດຕຳພະສົງທີ່ເພິ່ນກຳລັງເດີນທຸດົງເນາະ. ສຳລັບມຸມມອງຂອງຂ້ອຍນີ້ ບໍ່ຕ້ອງໂທດເດັກ ແຕ່ໂທດຜູ້ປົກຄອງຂອງເດັກເນາະ. ເພາະວ່າເດັກນ້ອຍນີ້ນະ ການທີ່ເຂົາຊິເຮັດອີ່ຫຍັງໄດ້ ເກີດຈາກສາມສີ່ສາເຫດ. ໜຶ່ງ ພໍ່ແມ່ບໍ່ສັ່ງສອນ. ສອງ ພໍ່ແມ່ສັ່ງສອນໃຫ້ເຮັດ ຄືອາດຈະບໍ່ໄດ້ສັ່ງສອນໃຫ້ຂັບລົດ ແຕ່ອາດຈະໄປພາຫຼິ້ນເກມທີ່ມີຄວາມຮຸນແຮງແບບນັ້ນ. ອັນນີ້ແຫຼະຄືເນາະ ປົກກະຕິກໍບໍ່ຄ່ອຍວຸ່ນວາຍກັບຂ່າວພວກນີ້ດອກ ແຕ່ວ່າບໍ່ແມ່ນບໍ່ວຸ່ນວາຍ ກະເສບຂ່າວກະເສບໄປຊື່ໆ ແຕ່ວ່າມັນຂັນແຂ້ວເວີຍ ໂດຍສະເພາະອີນາງອອຍອີ່ຫຍັງເກາະ ນັ້ນແຫຼະ ທີ່ທົວລົງນັ້ນແຫຼະ. ຄົນກຳລັງຢູ່ໃນຄວາມໂສກເສົ້າ ມຶງກໍໄປເວົ້າຈັ່ງຊັ້ນເນາະ.